ສະບາຍດີທ່ານຜູ້ຊົມ, ຕອນນີ້ພວກເຮົາຢູ່ທີ່ແຂວງຫົວພັນເນາະ ເມືອງວຽງໄຊ. ມື້ນີ້ພວກເຮົາຈະນຳພາທ່ານຜູ້ຊົມໄປຮັບຊົມຖ້ຳທ່ານຜູ້ນຳເນາະ, ເຊິ່ງວ່າຈະເປັນແບບໃດນັ້ນ ພວກເຮົາໄປຮັບຊົມກັນເລີຍ. ອັນນີ້ເຂດຖ້ຳ ແລະ ເຮືອນທ່ານຄຳໄຕ ສີພັນດອນ ແລະ ກອງບັນຊາການທະຫານສູງສຸດເນາະ. ດຽວພວກເຮົາເຂົ້າໄປເບິ່ງຂ້າງໃນກັນເລີຍ. ອັນນີ້ຈະເປັນເຂດສະພາບພາຍນອກຂອງຖ້ຳທ່ານຄຳໄຕເນາະ. ອັນນີ້ຈະເປັນເຮືອນ ເປັນເຮືອນປະຊຸມຂອງທ່ານຄຳໄຕ ສີພັນດອນ. ດຽວພວກເຮົາໄປເບິ່ງຂ້າງໃນເລີຍ. ອັນນີ້ກໍເປັນສະພາບພາຍນອກຂອງຖ້ຳທ່ານຄຳໄຕເນາະ, ອັນນີ້ເປັນເຮືອນປະຊຸມ. ສະພາບທາງໜ້ານີ້ຈະເປັນໜ້າຖ້ຳເນາະ, ສ່ວນອັນນີ້ຈະເປັນກຳແພງກັນລູກລະເບີດ. ຄວາມໜານີ້ 2 ແມັດ, ຄວາມສູງນີ້ກະປະມານ 3 ແມັດ. ຕອນນີ້ພວກເຮົາກຳລັງຈະເຂົ້າໄປເນາະ, ຮູ້ສຶກວ່າມີລົມລວງເຂົ້າມາເຢັນສະບາຍ. ອັນນີ້ຈະເປັນຫ້ອງປະຊຸມສຸກເສີນເນາະ ໃນຊ່ວງໄລຍະປີ 1964 ຫາປີ 1973. ເຮົາມາເບິ່ງຂ້າງໃນເລີຍ, ເຮົາມາເບິ່ງທາງນີ້ກັນເລີຍ. ທາງນີ້ຈະເປັນຫ້ອງນອນຂອງທ່ານຄຳໄຕ ສີພັນດອນ. ອັນນີ້ຈະເປັນຫ້ອງນອນຂອງທ່ານຄຳໄຕ ສີພັນດອນ ແລະ ນີ້ຈະເປັນຫ້ອງປ້ອງກັນອາຍເຄມີເນາະ, ອາຍສານພິດເຄມີ. ເຮືອນທາງໜ້ານີ້ກໍຈະເປັນຫ້ອງນອນຂອງລູກທ່ານຄຳໄຕ ສີພັນດອນ, ຈະມີຢູ່ສາມຕຽງ ຕອນລູກຂຶ້ນມາອາໄສຢູ່. ຫ້ອງປ້ອງກັນສານພິດທາງອາກາດ. ເອົາລະທ່ານຜູ້ຊົມ, ຕອນນີ້ ກໍເຈາະເພື່ອສອດຫາເຂົ້າກັນເນາະ. ອ່າງອາບນ້ຳ ແລະ ເຮືອນຄົວຂອງທ່ານສິງກະໂປ ຈຸລະມະນີ. ອັນນີ້ເຮືອນຕີບຸນ ຫຼັງຈາກອັນນັ້ນເພິ່ນປະຊຸມແລ້ວ ມັກຈະມາຕີບຸນສັງສັນຢູ່ນີ້. ນີ້ ເອົ້າ ກະແດ່ ດຽວເຊີນມາເບິ່ງ. ນີ້ກໍແມ່ນຖ້ຳຂອງທ່ານຄຳໄຕ ສີພັນດອນ ແລະ ຖ້ຳຂອງທ່ານສິງກະໂປ ຈຸລະມະນີເນາະ ທີ່ສອດຫາກັນເນາະ. ອັນນີ້ຈະເປັນສະພາບຂອງການໄປທັດສະນະສຶກສາຂອງພວກເຮົາເນາະ, ນັກສຶກສາຂອງພວກເຮົາ. ເປັນຫ້ອງປະຊຸມໃຫຍ່ເນາະ ຂອງຖ້ຳທ່ານຄຳໄຕ. ອັນນີ້ເວລາເພິ່ນມີວຽກ ວ່າຈະມາໂອ້ລົມກັນ ເພິ່ນຈະມາປະຊຸມຢູ່ນີ້.